ອັນນີ້ກໍຄືນາງມິກຊິຕຳມັນພີ່ນ້ອງ. ສະບາຍດີພີ່ນ້ອງ ຕອນນີ້ກໍມາພໍ້ກັບບ່າວມວຍຄືເກົ່າ. ຕອນນີ້ເນາະ ຄືບ່າວມວຍຫຼັງຈາກເຮົາໄປປາດນ້ຳຕາວແລ້ວພີ່ນ້ອງ ກໍຄືເຮົາກໍວາງວຽກພີ່ນ້ອງ ຄືວຽກນາງມິກ ກໍຄືລາວປອກມັນຕົ້ນພີ່ນ້ອງ ເພື່ອຈະເກືອໄກ່ ແລ້ວກໍອ້າຍນ້ອງສອງຄົນຫັ້ນກິນເຂົ້າພີ່ນ້ອງ. ອັນນີ້ກໍຄືມາພໍ້ກັບບ່າວມວຍຄືເກົ່ານີ້ແຫຼະ ຝາກພີ່ນ້ອງຕິດຕາມ ແລະ ເຮົາຈະເລາະໃນໝູ່ບ້ານໃນເຂດຊົນນະບົດພີ່ນ້ອງ ຫຼືວ່າເຮົາຈະເບິ່ງນາງມິກປອກມັນຕົ້ນນີ້ພີ່ນ້ອງ. ຕອນນີ້ກໍຄືນາງມິກຈະປອກມັນພີ່ນ້ອງ ຊິເກືອໝູພີ່ນ້ອງ ຫາກະຕື່ນນອນ ຫຼັງຈາກທີ່ເຮົາມາປາດນ້ຳຕາວແລ້ວພີ່ນ້ອງ. ນາງມິກຈະກິນນ້ຳຕາວ ກິນແລ້ວ ແລ້ວກໍເມົາ ເມົາແລ້ວກໍນອນ. ໂອ້ ກິນຜູ້ລະສາມສີ່ຈອກແຫຼະ ແຕ່ເມົາໃສ່ເປືອກໃໝ່ພີ່ນ້ອງ. ອ້າຍນ້ອງສອງຄົນກໍຮ້ອງເພງພີ່ນ້ອງ. ໃສ່ສະຕິກຄັກເນາະພີ່ນ້ອງ ຕິກແດງ. ໂອ້ ຮ້ອງເພງຫຍັງເນາະຜູ້ບ່າວ? ນັ້ນແຫຼະ ສາວປອກມັນຕົ້ນພີ່ນ້ອງ. ເຈົ້າ ລະມັນປຽກ. ຄົນດຸຄົນໝັ່ນລະພີ່ນ້ອງເອີຍ. ພໍດີເຮົາກໍຕົ້ມໜໍ່ໄມ້ພີ່ນ້ອງ. ຕົ້ມໜໍ່ໄມ້ ຈະເປັນຜູ້ເອື້ອຍ. ອັນນີ້ກໍເປັນແມ່ຂອງຕົວເອງພີ່ນ້ອງ. ພໍດີກໍນາງມິກກໍພັນມັນພີ່ນ້ອງ ເພື່ອຕຳແລ້ວ ຕຳແລ້ວ ລາວຈະເອົາໄປເກືອໝູພີ່ນ້ອງ. ຊິລ້ຽງໝູເນາະ ຈັກເລີຍໝູຊິກິນ ພັນເອົາ. ລະວັງຖືກມືເດີ. ເຮັດຫຍັງກິນ? ໜໍ່ໄມ້ ອີ່ແມ່ໃຫ້ ໜໍ່ນັ້ນໃຫ້ ລາວຕົ້ມ ພວກເຂົາ ມີຫຍັງກິນ ມີຫຍັງຊິເຮັດກິນຕອນແລງ ບໍ່ມີຫຍັງກິນ. ວ່າຊັ້ນໃດ. ເອີຍ. ຍິ້ມແລ້ວເນາະ. ການຫົວກໍສຽງກໍເພາະມາກ. ທີ່ຕັນນີ້ໃຈປີນໃຈນຶກລະປີນະ ມາກິນເຂົ້າເປີດ. ເອີ ນາງໄທ ນາງໂມຍນຶກໄອ້ກັນນາງຈ້າງງ່າຍກໍຊ່າງເອົາໄປ ນາງຕິງ ນາງກະຕັກເລີຍ. ໝູຖ້າກິນແລ້ວເດ້ພີ່ນ້ອງ ຕົວໝູຖ້າກິນແລ້ວ. ຮອດອາຫານແລ້ວ ຮອດເວລາແລ້ວ. ອັນນີ້ແລ້ວ ຫຼັງຈາກຕຳ ມັນໃຫ້ ອັນນັ້ນໂດນພວກເຈົ້າຢາກອັນນັ້ນເອົາໄປ ຄັນຊ່ຳຄືນໜຶ່ງ ໃຫ້ໝູ່ແລ້ວ ແລ້ວກໍ ລາວໃຫ້ໄດ້ ບັດນີ້ຄັນພວກເຈົ້າຢາກໄປສອງສາມຄືນບໍ່ ສີ່ຄືນບໍ່ ອັນນີ້ໄປນອນໄປຫາກິນ ຍັງລາວຢາກໃຊ້ລົດ ບໍ່ແມ່ນຫັ້ນແຫຼະ ເມີນຢາກໄດ້ລົດ ອີ່ພໍ່ລາວກໍຢາກໄດ້ລົດ ໄດ້ມື້ໜຶ່ງອັນມັນ ອັນເຮົາຂີ່ດົນ ບໍ່ຄຽດເດ້ ຖ່າຍເດ້ ບໍ່ຄຽດເດ້. ໃຫ້ຜູ້ບ່າວເຫັນນີ້ ສອງງາມໆ ໜ້ອຍເດີ. ອ້າຍກໍໄວ້ເປັນຄລິບ ມາຕຳຕາມາຕຸຕຸຕຸແຕ ກໍລົງໄປເກືອໝູ່ອີກເນາະພີ່ນ້ອງ. ນີ້ແຫຼະ ກໍຄົນດຸຄົນໝັ່ນພີ່ນ້ອງ ເຮັດວຽກຫຼາຍຢ່າງ. ນີ້ກໍເກືອໝູ່ອີກ ຜູ້ສາວມາແຕ່ອາບນ້ຳພີ່ນ້ອງ. ນີ້ພີ່ນ້ອງ ຕອນນີ້ກໍຄືຕອນເຊົ້າວັນໃໝ່ພີ່ນ້ອງ ພໍ້ກັບນາງເອກ ນາງມິດຄືເກົ່າພີ່ນ້ອງ. ຕອນເຊົ້ານີ້ກໍນາງມິດກໍສຸກກອກ ມື້ເຊົ້ານີ້ກໍບ່າວໂມຍກໍບໍ່ໄດ້ຕັດຄລິບມັນແລ້ວພີ່ນ້ອງ ກໍຕໍ່ລົງຄລິບໃໝ່ເລີຍໆ ພີ່ນ້ອງ. ນີ້ຜູ້ສາວສອງຄົນ ຜູ້ນີ້ມີແຟນແລ້ວເດີ. ອີກນະພີ່ນ້ອງ ຕອນນີ້ກໍຄືເຮົາກໍໃກ້ຊິກິນເຂົ້າເຊົ້ານະພີ່ນ້ອງ ຍັງບໍ່ທັນສຸກເທື່ອ. ຍັງບໍ່ທັນສຸກຈັກເທື່ອ. ທ່ານປະທານບຸນແອວ ເອົາໃສ່ເຮົາໄປເອົາ ນີ້ໃຈນີ້ໄປນາງເຕົ້າ ນາງເຕົ້າ ເຕົ້າ ເຮັດງານບໍລິສັດ ເອົາແຕ່ລູກເດລ້າງໃຈຄືກໍໄວ້ ນຶກເອົາ មួយ ប្រា 8 ໂມງ ເຕົ້າ ເຕົ້າ ເຕົ້າເຮີ້ຍຕິ ເຕົ້າຣາມເຮີ້ຍ ໄດ້ຍິນແຕ່ອີອ້າຍ ໄດ້ຍິນພີ່ນ້ອງ. ອັນນີ້ຄືຕອນເຊົ້າ ແຕ່ວ່າຊິລາເກັບແຕ່ຕອນເຊົ້ານັ້ນແຫຼະພີ່ນ້ອງ. ເພາະວ່າຄລິບເຮົາຕອນເຊົ້າກໍປະມານນີ້ແຫຼະພີ່ນ້ອງ ຕອນເຊົ້າຕອນແລງເນາະ ກໍໄດ້ຖ່າຍໃຫ້ວິຖີຂອງຊີວິດຂອງນາງມິດພີ່ນ້ອງ. ກໍຝາກພີ່ນ້ອງຝາກຕິດຕາມຊ່ອງບ່າວໂມຍແດ່ເດີພີ່ນ້ອງ. ບາຍ ພົບກັນຄລິບໃໝ່ພີ່ນ້ອງ.